ຟ້າວໄປນະ ຄືຕອນນີ້ນັ້ນຫຼານພິມເກີດອຸບັດຕິເຫດ ພີ່ນ້ອງ. ເປີດເບິ່ງ ເປີດເບິ່ງ ເຈັບແຮງບໍ່? ທາງນີ້ພາກັນຫໍ່ເຂົ້າຕົ້ມ ຫໍ່ເຂົ້າຕົ້ມໃສ່ຖົ່ວດຳ. ຫຼັງກິນເຂົ້າທ່ຽງຮຽບຮ້ອຍແລ້ວກໍພາກັນເລົ່າຕອກຄືເກົ່າ. ພໍດີເລົ່າໄດ້ຫຼາຍແລ້ວຕອນນີ້ ພາກັນເລົ່າເບິດໄດ໋. ເຂົ້າຕົ້ມໂຕນີ້ມັນກໍຊິໃຫຍ່ເປັນພິເສດ ມັດແບບນີ້ແຫຼະ. ທາງໃນເຮົາໃສ່ໃຈກ້ວຍ. ໂອ້ ມື້ນີ້ເຂົາແກ່ຫຼາຍອີ່ຫຼີມື້ນີ້. ຈັກແມ່ນຄັນທີເທົ່າໃດແລ້ວນະ ທັງຫຼັງທັງໜ້າ. ໂອ້ ທາງຫຼັງກໍຫຼາຍ ທາງຫຼັງນະ ຈົນແບບໄປໃສບໍ່ໄດ້ແລ້ວນະ ມັນຍາກ. ອັນສາເຫດທີ່ຟ້າວໄປນະ ຄືຕອນນີ້ນັ້ນຫຼານພິມເກີດອຸບັດຕິເຫດ ພີ່ນ້ອງ. ເປີດເບິ່ງ ເປີດເບິ່ງ ເຈັບແຮງບໍ່? ເຈັບແຮງພີ່ນ້ອງ. ດຽວໄປຫາໝໍກ່ອນ ໄປຫາໝໍທາງໜ້າ ມີສຸກສາລາຢູ່ທາງໜ້າ. ຫຼາຍຕົນຫຼານຢູ່. ລາວບໍ່ຮຽງ ພໍດີຈອດ ອັນເຄື່ອງທາງຫຼັງມັນຢາກຕົກ ຈອດ ແລ້ວກະລາວໄປຂ້າມໄປຖ່າຍເບົາທາງນີ້ນະ ຂ້າມໄປເບົາ. ລາວຂ້າມໄປເບົາ ພໍດີອັນກຳລັງຂ້າມກັບມາຫາລົດ ບາດນີ້ໄປຕຳເອົາລົດຈັກ ລົດຈັກ ເຈົ້າຂອງລົດຈັກກໍລົ້ມບັກແຮງ ລາວກໍລົ້ມແຮງ. ເບິ່ງນີ້ນະ ໄຂ້ເລີຍຫົວເຂົ່ານະ ຂ້າງນັ້ນ ເຈັບເອິກນຳ ໃຫ້ວິດລົດຄັນນີ້. ເກີດເຫດລະຫວ່າງທາງ. ເບິ່ງລົດນະ ທາງຫຼັງ ພຸ້ນ ຢູ່ພຸ້ນນະ ແກ່ມາທະເລ ທະເລທອນ ໄປທາງໃດກໍເສຍເວລາ. ກ່ອນອື່ນກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງ. ຕອນນີ້ກະຄືກັບມາຈາກບ້ານດົງ ເມືອງເຊໂປນ ກະຄືໄປຊື້ອຸປະກອນນັ້ນແຫຼະ ຊື້ເຄື່ອງຂອງ ຊິປັບປຸງອັນຫ້ອງນ້ຳແດ່ ຊື້ສັງກະສີ ແລ້ວກະຊື້ນ້ອງດາຊິເຮັດບ່ອນອັນຫໍ່ ຫ້ອງຫໍ່ ແລ້ວກະພວກເຄື່ອງອັນອື່ນອີກຫຼາຍໆຢ່າງ. ຫຼານເຈົ້ານີ້ ໂອ້ ຫຼັບເດ້ ຢາກມານຳພີ່ນ້ອງເອີຍເນາະ. 11 ໂມງເຄິ່ງ ຊິມີຄົນຢູ່ຢູ່ບໍ່? ມາເບິ່ງສຸກສາລານີ້ກ່ອນ ຊິມີຄົນຢູ່ຫຼືບໍ່? ໃສ່ຢາ. ໄປອູ້ໄປ. ອັນນີ້ນະ ນີ້ ເຈົ້ານີ້ນອນທ່ານີ້ ເຈົ້ານີ້ນອນທ່າ. ສະບາຍດີ ຕື່ນນອນແລ້ວ. ສະບາຍດີ ສະບາຍດີລູກຫຼ້າ. ບໍ່ປາກ ເພິ່ນຫິວນອນ. ນີ້ແຫຼະທີ່ເຮົາມາຊື້ມື້ນີ້ກະມີຫຼາຍຢ່າງຢູ່ເດີພີ່ນ້ອງ ສັງກະສີນຳ ແລ້ວກະແຜ່ນກະດາດ. ແວ່ສຸກສາລາ ແພດໝໍເຂົາບໍ່ຢູ່ຊ້ຳ ມື້ນີ້ວັນເສົາ ເຂົາບໍ່ໄດ້ປະຈຳການ ນອກຈາກກໍລະນີທີ່ວ່າເຈັບແຮງ ເຂົາຈຶ່ງຊິມານະ. ອັນນີ້ບໍ່ເຫັນເຂົາຢູ່. ຕອນນີ້ກໍຄືມຸ່ງໜ້າກັບບ້ານ. ຢູ່ບ້ານກໍມີຢາຢູ່ ແຕ່ວ່າບໍ່ໄດ້ເອົາມາຕິດລົດ. ເບິ່ງທາງໜ້າກໍລົດແກ່ເສົາໄຟຟ້າກະແສລົມ. ຈອນນີ້ກໍຕື່ນນອນແລ້ວ ຈອນນີ້ນີ້. ອ້າຍເຈັບ ເພິ່ນບໍ່ຈັກຊ້ຳນະວ່າ ເພິ່ນວ່າ ເອົ້າ ພິມລົ້ມຢູ່ໃສ ເພິ່ນວ່າ. ບັດເພິ່ນລຸກມາ ເພິ່ນວ່າ ຄືມີເລືອດ ພິມລົ້ມໃສ ຢູ່ໃສ. ບອກວ່າລົດຕຳ ໂອ້ ເພິ່ນວ່າ ແມ່ນ ຄືຜູ້ໃຫຍ່. ທາງຈົນບໍ່ເຫັນເລີຍ. ຄັນບໍ່ແວ່ເມື່ອກີ້ນີ້ກະທັນໄດ້ໄປກ່ອນຢູ່. ອັນນີ້ພໍດີແວ່ກ່ອນນະ ບໍ່ມີໝ່ອງແຊງເລີຍ. ເຂົາກໍແບບບໍ່ນັ້ນໃຫ້ ບໍ່ຫຼີກໃຫ້ເລີຍນະ. ມີຂໍ້ດີ ແລະ ມີຂໍ້ເສຍວ່າເຂົາເຈົ້າມາເຮັດ ຄືຕອນນີ້ນະ ໄປເຂົ້າບ້ານອອກບ້ານກະຍາກ ລົດຕິດຕະຫຼອດນະ ເສຍເວລາ. ແຕ່ຂໍ້ດີກໍຄືໄດ້ທາງ ຕັ້ງໜ້າອີກເສົາໜຶ່ງເດ້. ພຸ້ນແຫຼະ ຮອດບ້ານພຸ້ນແຫຼະ ປະມານຊົ່ວໂມງປາຍ ແຕ່ນີ້ຫາບ້ານ ກວ່າຊິຮອດ. ທາງນີ້ໄຄແດ່ ມັນບໍ່ຍາກ ທາງພຸ້ນນະຍາກ ທາງບ້ານຫັ້ນນະ. ໂອ້ຍ ໄວຄຣີມ ຈ້າ ໄກ່ ຈ້າ ຈ້າ ໂປະ ຈ້າ ທີ່ເຮີມ ປະດອກ ປະດອກ ນີ້ເດີ ນີ້ເດີ. ອັນດຳແມ່ນມັນປາລະ ມັນໄກ ລະມັນໄກ ລະຕຳມັນນີ້ກະດຳລະ ໄກລະປາຍລະ ຄືຫຍັງນີ້ ຕະບົນຕິກຫຍັງ ເບິ່ງນີ້ກໍຕິກເບິ່ງ ລະຕຳເຂົ້າມາບາດ ອະໄລ ນີ້ລະງ່າຍ ນີ້ ນີ້ ອ້າຍເລີ ນີ້ລະ ອ້າຍເລີ ອ້າຍເລີ ຫຍັງເປັນ ຕຳນີ້ຍັງບໍ່ລະ ໂອ້ ລະອ້າຍເລີ ນີ້ອ້າຍລະ ການຕຳເປັນຕຳໝຶກ ຕຳໝຶກ ລຽງ ມັນລຽງ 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 ອັນນັ້ນ ກໍ ເລີຍ ປຣອງ ເລີຍ ປຣອງ ເລີຍ ຢົນ ສະຫຼຸບໄວ້ ມັນເປັນເລື່ອງ ສະບາຍດີ ສະບາຍດີ ແພດກ່ອນ ແພດບໍ່ຢູ່ ຄົນທີ່ເມືອຕົວນີ້ ໃຄແນ່ ໃຄແນ່ບໍ່ດີ ມັນບໍ່ ໄອ້ເຫຍມັນຫັກຫຼີກ ມັນໄປຕາມມັນມາ ມັນຫັກຫຼີກເລີຍ ບອກຢູ່ ພິມ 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 ລົດຈັກ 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 ພິມລົດ ອັນນີ້ແລ່ນຍິບມາເລີຍ ໃຄແຕ່ວ່າລາວເບກທັນ ຄັນ ລາວເບກແລ້ວລາວຫັກເລີຍ ໝຸນເລີຍ ໝຸນແຮງ ເຈັບໜັກເລີຍ ອັນນີ້ລາວ ຄວາມລາວເບກ ລາວເບກແຮງນະ ລາວຈົນລົ້ມ ລົດທັບລາວອີກ ວຽດ ເນາະ ຕົວນີ້ກໍເມະຕົວດັງໄປຕົວດະເບີນີ້ ນີ້ໄປດັງພິມ ຕະໝໍທີ່ ມາອາຫານລູກປະພິມ ບ້ານກະກຳນີ້ ໄມ່ ມັນກໍເລີຍທີ່ນ້ຳກົງນະ ນ້ຳເດືອດ ອັນນີ້ກໍເຊົາແລ້ວ ສະບາຍດີ ໃຫ້ຢຸດ ຢຸດ ເພິ່ນເດ້ ໄປໄທກໍໄປດຳ ເອົາລົງເຄື່ອງກ່ອນ ເບິ່ງເຄື່ອງລະລາຍເລີຍ ຕົວນີ້ນະ ເຄື່ອງນຳເດ້ ນ້ຳກ້ອນ ປ້າງຢູ່ນີ້ ລົດໄປທີ່ບ້ານ ຕົວນີ້ ເບິດເລີຍ. ໂອ້ ໜັກແຮງເລີຍ ໜັກແຮງ. ຕອນນີ້ບ່າວພາງກຳລັງເຮັດຕອກມັດເຂົ້າຕົ້ມ. ມື້ເຊົ້ານີ້ໄປໃສ? ເຊົ້ານີ້ໄປເກັບໃບຕອງ. ໃບຕອງຫຍັງ? ຕອງຫໍ່ເຂົ້າຕົ້ມ. ຊື່ມັນອັນໃດ? ໃບຕອງລຸງ. ບາດນີ້ບໍ່ດົມ ເບິ່ງສີນີ້ກໍຈັກຜ່ານບໍ່ຜ່ານ ພວກນີ້ລະມາທາສີໃຫ້ນີ້ ມັນຍົດມັນຍ່ອຍໃສ່ນີ້ ໃຜຜ່ານຫຼືບໍ່ຜ່ານກໍເບິ່ງເອົາເດີຜູ້ສາວ ຜູ້ບ່າວທາສີໃຫ້ນີ້. ບ່າວພາງຈົນມີຫຼັກຖານ ໃນຜົມເພິ່ນຍັງຕິດຢູ່. ແບບນີ້ເຂົາເອີ້ນວ່າສີທາຊ່າງ. ແດດແຮງອີ່ຫຼີ ພໍດີ 12 ໂມງເຄິ່ງກັບມາແຕ່ບ້ານດົງ. ຫຼັງກິນເຂົ້າທ່ຽງຮຽບຮ້ອຍແລ້ວກໍພາກັນເລົາຕອກຄືເກົ່າ. ພໍດີເລົາໄດ້ຫຼາຍແລ້ວຕອນນີ້ ພາກັນເລົາເບິດໄດ໋. ບໍ່ຮຽງກັນເລົາໄປຫຼາຍເຕີບ. ບ່າວພາງນີ້ດຸອີ່ຫຼີໃດ໋ ເບິ່ງຈົນແບບຊົງຜົມນີ້ກໍມີແຕ່ຂີ້ດິນຕິດ. ອັນບັດງານແຕ່ງນ້ອງດານີ້ ບ່າວດົມ ບ່າວພາງ ບ່າວບຸນ ອັນເອົາຜູ້ສາວມາເດີ ໃຜມີນະ ເອົາມາໂລດ. ດົມມີ ບ່າວດົມ ດົມມີຢູ່ບ້ານໃດເກາະ? ຢູ່ສະຫວັນບໍ່? ໂອ້ ໄກແທ້. ພາງເລີຍ ບ້ານຕຳຫຼວງ ບ້ານຕຳຫຼວງ ບ້ານຕຳຫຼວງບໍ່? ງາມບໍ່? ຊື່ແນວໃດ? ທາງນີ້ພາກັນຫໍ່ເຂົ້າຕົ້ມ ຫໍ່ເຂົ້າຕົ້ມໃສ່ຖົ່ວດຳ. ສ່ວນຫຼາຍເອົາແຕ່ອ້າຍນ້ອງເຮົາເອງມາຊ່ອຍ. ງານກະອີກສອງສາມມື້ພຸ້ນແຫຼະ. ມື້ນີ້ເປັນມື້ວັນເສົາ, ມື້ອື່ນວັນທິດ, ມື້ວັນຈັນວັນອັງຄານພຸ້ນງານ. ຕອນນີ້ກຳລັງເອົາໝາກພ້າວລົງ ແລ້ວກໍເອົາກາບໝາກພ້າວລົງ. ບາດແລ້ວລະຊິບັກອັນກົກພ້າວນີ້ຖິ້ມ ເພາະວ່າມັນຕົກໃສ່ຫຼັງຄາຫ້ອງນ້ຳຕະຫຼອດ. ປ່ຽນກະເບື້ອງຈົນເມື່ອຍປ່ຽນ. ຕອນນີ້ຊື້ສັງກະສີແລ້ວ ໃສ່ສັງກະສີອີກບັດນີ້. ເຂົ້າອ່ະ ຊາວບ້ານນະ ເຂົາສຽບໄປລະໄປບໍ່ເຂົ້າຊ້ຳ. ເດ້ ເຮືອນນະ ສຽບກິນໄດ້ຫັ້ນນະ. ເອົາເລີຍ ເອົາເລີຍ. ໃຊ້ໄຟຕອນໃດ ໃຊ້ໄຟຕອນມື້ເຊົ້ານີ້ ຕໍ່ໃສ່ອັນ ລົງໃສ່ຕູ້ເຢັນນະ ມັນຫຼຸດບໍ່ ມັນຫຼຸດອອກ ມັນຕ້ອງວິດແລ້ວກໍໃສ່ໃໝ່. ຕຶງກໍຕຶງ. ໄດ້ຊາຕະ ກຶກ ກຶກ ແຕ່ ເຮີ້ຍ ເຮີ້ຍ ໃຈເຢັນ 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 ໃຈເຢັນ. ເຮີ້ຍ ບຸນ ນີ້ຕົວເຮົານີ້ເນາະ ນີ້ຕົວເຮົານີ້ເນາະ ນີ້ ນີ້ ດອກບອງດອກ. ກ່ອນ. ບໍ່ ຢູ່ເລີຍໃຊ່ ຢູ່ເລີຍໃຊ່ ຂ້າງຕະກີ້ ເຕີນຕະກີ້ ຊອກລອງເຕີນໃຊ່ ເຕີນເລີຍເດ້. ຕອນນີ້ເອົາກາບມັນລົງ ໃກ້ຊິເບິດແລ້ວ. ອໍ ພີ່ນ້ອງເອີຍ ມາຕັດພາບຕອນເຊົ້າບັດນີ້ ເຊົ້າມື້ນີ້ ອັນ ປີ້ງປາ ແລ້ວກະຊອຍປາແກງ ກິນເຂົ້າເຊົ້າແລ້ວກະເຮັດວຽກຕໍ່. ມື້ນີ້ກະລຸຍໜັກແລ້ວມື້ນີ້ ມື້ນີ້ແລະເຊົ້າມື້ອື່ນ ເພາະວ່າ ອັນເຄີຍກະຊິມາມື້ນີ້ ມາແຕ່ມື້ນີ້ແຫຼະ ເພາະວ່າມັນໄກ ເຂົາເຈົ້າຊິມານອນສອງຄືນ ສ່ວນຄໍແມ່ນຕອນແລງມື້ອື່ນ. ມື້ນີ້ເຂົາເຈົ້າມາເຜື່ອໄວ້ນະ ແລ້ວກະຖ້າເບິ່ງໃນງານແຕ່ງນ້ອງດານີ້ມີໃຜແດ່ຊິມາ. ຢູທູບເບີເຮົາກໍບອກຫຼາຍໆຄົນ ຫຼາຍໆຊ່ອງ. ປາແມ່ນຊື້ເອົາມື້ເຊົ້ານີ້ນັ້ນ ບໍ່ຮຽງຊື້ 9 ໂລປາຍ ອີ່ພໍ່ລາວກໍຊື້ກໍຫຼາຍເຕີບ ຊື້ປາແລ້ວກໍໄວ້ເຮັດລາບ ໄວ້ແກງ ໄວ້ຊອຍ ເພາະວ່າແຂກຄົນມາຊອຍກໍຫຼາຍຄົນ. ອັນນີ້ຄືອາຫານລ້ຽງແຂກ. ທ່ານນີ້ກຳລັງຫໍ່ເຂົ້າຕົ້ມ ເຂົ້າຕົ້ມນີ້ເຂົາເຈົ້າເອີ້ນວ່າເຂົ້າຕົ້ມໃສ່ກ້ວຍ. ສະບາຍດີນ້ອງຈຳປາ. ໂດຍ ສະບາຍດີ. ສະບາຍດີນ້ອງພາຍ. ໂດຍ ສະບາຍດີ. ກຳລັງຫໍ່ເຂົ້າຕົ້ມນະພີ່ນ້ອງນີ້. ເຂົ້າຕົ້ມໂຕນີ້ມັນກະຊິໃຫຍ່ເປັນພິເສດ ມັດແບບນີ້ແຫຼະ. ທາງໃນເຮົາໃສ່ໃຈກ້ວຍ ຄວາມຫອມ ຄວາມແຊບ ຄວາມຫວານສຸດຍອດເລີຍ ສຳລັບຄົນມັກ. ໃຜຢາກກິນມາເດີພີ່ນ້ອງ ງານແຕ່ງນ້ອງດານີ້ ກະຄືມື້ທີ 28 ແມ່ນ ຕອນແລງທີ 28 ແມ່ນມັກ ເຂົາເຈົ້າຂໍ ຕອນເຊົ້າທີ 29 ແມ່ນມື້ງານແຕ່ງ. ໃຜຢາກກິນເຂົ້າຕົ້ມມັດແບບນີ້ກໍມາກິນໄດ້. ເຄື່ອງຂອງກະກຽມພ້ອມຫຼາຍຢ່າງເລີຍໄດ໋ ຍັງແຕ່ເຫຼົ້າເບຍ. ມາເດີ ກິນເຂົ້ານຳກັນ ກິນເຂົ້າເຊົ້າ. ມາ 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 ກິນເຂົ້ານຳກັນ. ສອງພາເອົາເດນີ້ ນີ້ກໍພາໜຶ່ງ. ມື້ນີ້ແຂກຍັງມາຊ່ອຍບໍ່ຫຼາຍ ແຕ່ວ່າຕອນແລງນີ້ຄືຊິຫຼາຍຄົນເດ້ ອ້າຍນ້ອງມາຊ່ອຍ. ມື້ນີ້ຍັງຄາວຽກຢູ່. ຜູ້ສາວບ່າວພາງນີ້ອາຍເນາະ. ບ່າວພາງຊິເປັນນ້ອງເຂີຍບ່າວເບີຍບໍ່ ບ່າວພາງນີ້? ເອົາໄໝ ສະໜັບສະໜູນເບຍ 10 ລັງໄປ. ນ້ອງພາຍກັບນ້ອງພາງ ໂຕພໍ່. ໂອ້ ພີ່ນ້ອງເອີຍ ເມື່ອຍ ລຸຍກັບວຽກກັບງານນະ. ປໍ ມື້ວານນີ້ກໍເລັ່ງອີ່ຫຼີຫຼໍ ຕື່ນແຕ່ເຊົ້າໆ ມື້ວານນີ້ ແລ້ວກໍພາກັນໄປບ້ານດົງ ໄປຫາຊື້ເຄື່ອງຂອງ ແລ້ວກໍຊື້ສັງກະສີ ກໍຄືນີ້ແຫຼະ ປຸງຫ້ອງນ້ຳພີ່ນ້ອງ. ເພາະວ່າແຕ່ກ່ອນນະ ມັນຈະມີກົກພ້າວນະ ກ້ານພ້າວມັນຕົກໃສ່ຕະຫຼອດ ມັນຫຼົ່ນໃສ່ຕະຫຼອດ ກະເບື້ອງມັນກໍເພເບິດນີ້ ກະເບື້ອງ ກໍເລີຍເອົາກະເບື້ອງອອກ ມາໃສ່ເປັນສັງກະສີແລ້ວບັດນີ້ ຮຽບຮ້ອຍແລ້ວ ແລ້ວກົກພ້າວກໍຕັດອອກຮຽບຮ້ອຍ. ມື້ວານນີ້ກໍຄືຈົນເດິກດື່ນພຸ້ນແຫຼະ ຈັ່ງຊິໄດ້ນອນ ເພາະວ່າຊ່ວງນີ້ກໍລຸຍກັບໜ້າວຽກແດ່ ນ້ຳກໍບໍ່ມີພີ່ນ້ອງເອີຍ ນ້ຳໃຊ້ນີ້ ກໍຕ້ອງໄປຂົນເອົາຢູ່ພຸ້ນແຫຼະ ຢູ່ແກ້ງລີນ ສອງຖ້ຽວແລ້ວ. ຈັກໜ່ອຍກໍຊິໄປເອົາຢູ່ເຮືອນບ່າວເດືອນອີກ ເມື່ອຍກັບວຽກກັບງານແດ່. ນ້ອງຖ້າເບິ່ງວ່າຢູທູບເບີມີໃຜແດ່ມາ ເພາະເຮົາກໍບອກຫຼາຍຄົນຢູ່ນະ ຄິດວ່າບໍ່ຕ່ຳ 10 ຄົນ ຢູທູບເບີນີ້ ມາເບິ່ງຫຼາຍໆຄົນ ຫຼາຍໆຊ່ອງ ຫຼາຍໆມຸມມອງການຖ່າຍ. ນີ້ກໍເປັນການແຕ່ງ ຫຼືວ່າງານແຕ່ງຂອງຊົນສາວ ຊົນເຜົ່າມັງກອງກັບບ່າວລາວລຸ່ມນະ ກໍຄືເປັນແຟນຂອງນ້ອງດາ ແລ້ວເພິ່ນຢູ່ແຂວງບໍລິຄຳໄຊ ຢູ່ເມືອງຄຳເກີດ ຢູ່ຫຼັກ 20 ພຸ້ນແຫຼະພີ່ນ້ອງ. ບ່າວຮຽງກໍໄປບໍ່ຮອດດອກ ບໍ່ໄດ້ເຄີຍໄປ ແຕ່ກໍຍິນນ້ອງດາເວົ້າ ນ້ອງດາເອງກໍຍັງບໍ່ທັນເຫັນເຮືອນຊານຊ້ຳ. ອັນນີ້ກໍຄືຄວາມມັກຮັກພີ່ນ້ອງເອີຍ ມັນກໍແລ້ວແຕ່ຄົນເຮົານະ ສະແຫວງຫາດ້ານໃດໄດ້ດ້ານນັ້ນ ແລ້ວກໍບໍ່ມີໃຜຫ້າມ ແລ້ວກໍບໍ່ມີໃຜບັງຄັບ ຂຶ້ນກັບຈິດໃຈເຮົາມັກເອງ ມັກຮັກເລືອກ ກໍລົມກັນເອົາກັນ ລົມຄົບກັນກໍດົນເຕີບລະ ປີປາຍ 2 ປີແລ້ວບໍ ບ່າວຮຽງກໍບໍ່ໝັ້ນໃຈຄືກັນ ແລະເຂົາຄົບກັນຈັ່ງໃດ ຮູ້ຈັກກັນຈັ່ງໃດ ອັນນີ້ກໍບໍ່ຮູ້ ມີແຕ່ມາຖາມຮອດມື້ງານນັ້ນແຫຼະ. ແລະມື້ນີ້ບ່າວຮຽງກໍເຊີນຊວນພໍ່ແມ່ພີ່ນ້ອງອີກເທື່ອໜຶ່ງເດີ ສຳລັບຜູ້ໃດທີ່ເບິ່ງຄລິບນີ້ ກໍຄືເປັນມື້ວັນທີ 28 ມື້ອື່ນເປັນມື້ວັນຈັນ ແມ່ນມື້ງານຂໍ ແລະວັນທີ 29 ມື້ວັນອັງຄານ ແມ່ນມື້ງານແຕ່ງນະ. ຖ້າຜູ້ໃດສະດວກ ຜູ້ໃດວ່າງ ກໍເຊີນຊວນພໍ່ແມ່ພີ່ນ້ອງແຂກຄົນທຸກທ່ານ ມາຮ່ວມຍິນດີນຳນ້ອງສາວຂອງຂ້າພະເຈົ້າ ຫຼືວ່າຂອງບ່າວຮຽງນີ້ແຫຼະ ມາຮ່ວມຍິນດີນຳ. ເງິນຄຳກໍວ່າທີຫຼັງພີ່ນ້ອງເອີຍ ແລະບ່າວຮຽງກໍສູ້ເຕັມທີ່ ລຸຍເຕັມທີ່ນະ ງານນ້ອງກໍສ່ຳງານເຮົາ ເຮົາກໍຢາກໃຫ້ພາບອອກມາດີໆຫັ້ນແຫຼະ. ກໍບໍ່ຮູ້ວ່າຄົນອື່ນເຂົາຮັກນ້ອງນຸ່ງແບບໃດນະ ແຕ່ເຮົາກໍເຮັດສຸດກົກສຸດປາຍພຸ້ນແຫຼະ. ເອົ້າ ສຳລັບຄລິບນີ້ກໍບໍ່ເວົ້າຫຼາຍຢ່າງພີ່ນ້ອງເອີຍ ກໍເວົ້າຫຼາຍແນ່ໆແຫຼະ ເພາະວ່າເມື່ອຍແດ່. ສຳລັບຄລິບນີ້ກໍຂອບໃຈເບິດທຸກຄົນ ເບິດທຸກກຳລັງໃຈ ແລ້ວກໍຂອບໃຈເບິດທຸກຄົນທີ່ຊ່ວຍງານແຕ່ງຂອງນ້ອງດາ ແລະກໍຊ່ວຍໂອນເງິນມັດແຂນໃຫ້ນ້ອງດາເລັກໆນ້ອຍໆ ກະປະມານ 10 ກວ່າຄົນແລ້ວທີ່ໂອນເຂົ້າມາທາງບັນຊີຜ່ານບັນຊີຂອງຮຽງ. ແລະຄລິບນີ້ກໍໄປກ່ອນເດີພີ່ນ້ອງເດີ ບາຍ.